ເກີດອີ່ຫຍັງຂຶ້ນ? ຄອນເສີດເປີດລະດູການຂອງສຽງວິຫົກມື້ຄືນນີ້ຜ່ານໄປ, ບ່າວພູ ສີວິໄລ ໄດ້ເອົາພາບວິດີໂອມາໃສ່ກັບເພງວ່າ ຄຳສອນຂອງພໍ່ ເຊິ່ງມັນກັ່ນກອງຄວາມຮູ້ສຶກຂອງບ່າວພູ ສີວິໄລ ອອກມາໄດ້ໃນຂະນະນີ້. ທັກທາຍສະບາຍດີ FC ທຸກໆທ່ານກໍແລ້ວກັນ, ມາພົບມາພໍ້ກັບຂ້ອຍ ເຈ ເບົາລາວ ອີກຄລິບໜຶ່ງ ທ່ານຜູ້ຊົມ FC ແຟນຄລັບ. ເຮົາຍັງມາຕິດຕາມການເຄື່ອນໄຫວຂອງບ່າວພູ ສີວິໄລ ກັບນ້ອງໆ ບໍ່ວ່າຈະເປັນທິດາລາວ ປາດຖະໜາ ແລະກະໄອ ທີ່ໄດ້ໄປຂຶ້ນງານຮັບເຊີນໃຫ້ກັບວົງສຽງວິຫົກ. ທຸກສິ່ງທຸກຢ່າງມັນເກີດຂຶ້ນມື້ຄືນນີ້ ມັນເໝືອນກັບວ່າຝັນໄປ. ເຈ ເບົາລາວນະ ເປັນພຽງ FC ຄົນໜຶ່ງ, ເປັນພຽງຜູ້ເຮັດຄລິບເຮັດຂ່າວ, ກໍຍັງມີຄວາມຮູ້ສຶກວ່າມັນຝັນໄປ, ມັນເຫຼືອເຊື່ອ, ມັນເປັນໄປບໍ່ໄດ້. ມັນຄ້າຍໆຄືກັບວ່າມັນບໍ່ແມ່ນຄວາມຈິງ, ຄືທຸກສິ່ງທຸກຢ່າງມັນມາໄວ, ມັນມາເລັວ, ຈົນເຮັດໃຫ້ບາງຄັ້ງຄົນທີ່ຢູ່ໃກ້ໂຕກັບນ້ອງທິດາລາວ ຄິດເສຍວ່າມັນຄືຄວາມຝັນ, ມັນບໍ່ແມ່ນຄວາມຈິງ. ຈົນເຮັດໃຫ້ບ່າວພູ ສີວິໄລ ເວົ້າຕາມຊື່ວ່າໝົດຄຳຊິເວົ້າ, ບໍ່ມີຄຳຊິວ່າຫຍັງ. ຈົນວ່າໄປເອົາພາບບັນຍາກາດມື້ຄືນນີ້ ເພິ່ນເຈີມຫົວໃຫ້ລູກ, ອວຍພອນໃຫ້ລູກໆທັງສາມກ່ອນຂຶ້ນເວທີ ແລ້ວກໍເອົາມາໃສ່ກັບເພງທີ່ເພິ່ນເຄີຍເກົາກີຕາຮ້ອງ. ຕອນນັ້ນບໍ່ມີລູກສາວທັງສາມຄົນ, ມີແຕ່ລູກຊາຍຂອງເພິ່ນ ຄືອ້າຍມັງກອນເນາະ ນັ່ງກັບອັນນະ ບ່າວພູ ສີວິໄລ ເກົາກີຕາຢູ່ແຄມທົ່ງນາ. ເອົາເພງນີ້ມາໃສ່ກັບເນື້ອຫາສາລະ ໃນພາບບັນຍາກາດກ່ອນຂຶ້ນເວທີມື້ວານນີ້ແລ້ວ, ມັນເປັນສິ່ງທີ່ກັ່ນກອງແນວຄິດຈິດໃຈຂອງບ່າວພູໃນປັດຈຸບັນນີ້ອອກມາໄດ້ດີທີ່ສຸດ. ຄືບໍ່ສາມາດເວົ້າອອກຈາກປາກໄດ້, ແຕ່ວ່າສາມາດເວົ້າອອກມາເປັນເນື້ອເພງໄດ້. ບ່າວພູ ສີວິໄລ ກັບແມ່ເຜິ້ງ ຂ້ອຍເຊື່ອວ່າມື້ຄືນນີ້ພາກັນນອນ ແລ້ວກໍຈະໂອ້ຈະລົມ ຈະພູດຈະຄຸຍກັນໄດ໋ ເຖິງເລື່ອງລາວທີ່ມັນເກີດຂຶ້ນ. ມັນເປັນຄວາມຈິງໄປໄດ້ຈັ່ງໃດ? ຄືມັນເໝືອນກັບຝັນໄປແໝທຸກຄົນ. ລາຍລະອຽດໃຫ້ທຸກຄົນໄປເບິ່ງຄລິບນີ້ເດີເນາະ. ຄັນກໍລະນີວ່າຄັນຕິດລິຂະສິດ ເຈ ເບົາລາວກໍຄົງຈະລົບ ຄົງຈະອັນນ່າ ລົບເພງນີ້ອອກ ແລ້ວເອົາເພງໃໝ່ມາໃສ່ເນາະ. ຄັນຖ້າບໍ່ຕິດລິຂະສິດ ມັນກໍຈະໄດ້ເຫັນເພງກັບເນື້ອຫາວິດີໂອ ເຊິ່ງມັນສອດຄ່ອງກັນ ເຮັດໃຫ້ຂົນໜາວລຸກ ຂົນໜາວແຕກ. ເບິ່ງຄລິບນີ້ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ດວງຫະໄທຂອງພໍ່ ລູກຮູ້ໄໝນໍ ພໍ່ຮັກລູກຕະຫຼອດເວລາ ລູກພໍ່ນັ້ນດັ່ງດວງຕາ ແມ້ຊີວິດພໍ່ຍັງກ້າ ມອບໃຫ້ລູກຜູ້ເປັນດວງໃຈ. ຈາກນີ້ຟັງຄຳສອນຂອງພໍ່ ເຈົ້າຈົ່ງສານຕໍ່ສິ່ງທີ່ພໍ່ສ້າງໄວ້ ຂະຫຍັນ ຊື່ສັດ ອົດທົນ ຢ່າແຄແມ້ພຽງຄຳຄົນ ຈະນິນທາວ່າຢ່າງໃດ ຢ່ານອນຕື່ນສາຍ ລູກຢ່າອາຍທຳກິນ ຢ່າໝິ່ນເງິນນ້ອຍ ຢ່າຄອຍເມດຕາຈາກໃຜ ພໍ່ມີເງິນທອງມາກອງໄວ້ ມີພຽງຮັກທີ່ຍິ່ງໃຫຍ່ ມອບຈາກໃຈພໍ່ນີ້. ຫາກແມ່ນວ່າສິ້ນບຸນຂອງພໍ່ ເຈົ້າຈົ່ງຢ່າທໍ້ ຢູ່ຢ່າງມີສັກສີ ເຖິງຄາວອັບຈົນແຄ່ໄຫນ ລູກຈົ່ງທ່ອງໄວ້ ວ່າລູກຈະເປັນຄົນດີ. ສອນຂອງພໍ່ ລູກຈົ່ງຈຳໃຫ້ດີ. ຫຼັງຈາກເຫັນຄລິບຄລິບນີ້ແລ້ວ ພວກເຈົ້າຄິດຈັ່ງໃດ? ຄິດຄືກັນກັບເຈບ່າວລາວຫຼືບໍ່? ຄືບາງຄັ້ງຄັນຖ້າຜູ້ໃດເຄີຍເຈີເລື່ອງລາວດີໆແບບນີ້ນະ ເຮົາບໍ່ສາມາດບັນລະຍາຍອອກຈາກປາກເຮົາໄດ້ແໝ. ຈົນເອົາເຮັດເປັນພາບເຄື່ອນໄຫວມາ ແລ້ວກໍເອົາມາໃສ່ບົດເພງໃດບົດເພງໜຶ່ງ ຄືມັນກຳລັງສື່ແນວຄິດຈິດໃຈໃນຊ່ວງນີ້ແຫຼະ ແລະ ຂ້ອຍກໍເຊື່ອວ່າບ່າວພູ ສີວິໄລນະ ລາວຄົງຈະນ້ຳຕາແຕກນ້ຳຕາໄຫຼ ບໍ່ໄດ້ນ້ຳຕາແຕກນ້ຳຕາໄຫຼເລື່ອງເສຍໃຈ ມັນເປັນຄວາມພາກພູມໃຈທີ່ມັນບໍ່ສາມາດເວົ້າໃຫ້ໃຜຟັງໄດ້ ກໍເລີຍບັນລະຍາຍອອກມາແນວນີ້. ຄືປົກກະຕິນະ ຄົນອື່ນນະ ຈະປັ້ນໃຫ້ຄົນອື່ນໂດ່ງຄົນອື່ນດັງໄດ້ນະ ມັນໃຊ້ເວລາ ໃຊ້ທຶນນະຊັບມະຫາສານ ເວລາເປັນປີສອງປີ ແລະ ຄົນທີ່ຈະໂດ່ງຈະດັງແບບນີ້ນີ້ ມັນເປັນຄວາມໂຊກດີຂອງຜູ້ປັ້ນ. ໜຶ່ງໃນລ້ານ ຄືບອສໂຈເຄີຍເວົ້າ ໜຶ່ງໃນລ້ານ ອຸ໋ງອິງນີ້ຄືໜຶ່ງໃນລ້ານ ອາອາຍນີ້ຄືໜຶ່ງໃນລ້ານ ທິດາລາວກໍເປັນໜຶ່ງໃນລ້ານ. ຄົນອື່ນນະຢາກປັ້ນໃຫ້ຄົນໂດ່ງດັງແບບນີ້ແຫຼະ ແຕ່ກໍຍັງບໍ່ມີຄວາມສາມາດ. ຖາມວ່າເຂົາມີຄວາມສາມາດປັ້ນບໍ່? ເຂົາມີຄວາມສາມາດ ແຕ່ໂຕສິນລະປິນລາສີບໍ່ໃຫ້ ອໍຣາບໍ່ຈັບ ສິນລະປິນບໍ່ມີຂອງຢູ່ໃນໂຕ ມີຄວາມສາມາດຮ້ອງລຳທຳເພງໄດ້ ເຕັ້ນເກັ່ງກວ່າເດັກນ້ອຍສາມຄົນນີ້ໄດ້ ແຕ່ກໍບໍ່ໂດ່ງບໍ່ດັງ ເພາະມັນເລື່ອງບຸນວາສະໜາຕ້ອງໄດ້ເຂົ້າມາກ່ຽວຂ້ອງ. ໂຕສິນລະປິນມີບຸນວາສະໜາ ມີມະຫາສະເໜ່ ຄອຍຊ່ວຍເຫຼືອຜູ້ປັ້ນ ຜູ້ປັ້ນແຕະໜ້ອຍດຽວ ເປີດທາງໜ້ອຍດຽວ ສິ່ງສັກສິດຢູ່ໃນໂຕ ແຜ່ອໍຣາໄປຄອບງຳຈິດໃຈຄົນເຫັນ ເຫັນຄັ້ງໜຶ່ງແລ້ວມັນສະເດະ ມັນເຕະຕາເຕະໃຈ ມັນຈຶ່ງກໍ່ໃຫ້ເກີດຄວາມໂດ່ງຄວາມດັງຢ່າງໄວວາແບບນີ້ ຈົນພໍ່ພູຮັບອາກາດແບບນີ້ບໍ່ທັນ. ພໍ່ພູກໍຄິດວ່າ ຈະປັ້ນຕາມທີ່ວົງການເຂົາປັ້ນກັນຫັ້ນແຫຼະ ດັງກໍເອົາ ບໍ່ດັງແລ້ວກໍແລ້ວ ໃຊ້ເວລາອາດຈະຫຼາຍແດ່ ເພາະເປັນເດັກບ້ານໆ ຈາກເດັກນ້ອຍຊາວລາວອີກຕື່ມ. ແຕ່ບັງເອີນວ່າຊາວລາວເປັນລູກຫຼານແຫ່ງຕະກຸນພະຍານາກ 15 ຕະກຸນ ເປັນລູກຫຼານຂອງຄົນລ້ານຊ້າງ ຂອງອານາຈັກລ້ານຊ້າງ ເມືອງເກົ່າແກ່ອີກເມືອງໜຶ່ງຂອງໂລກ ແລ້ວມາຕົກໃສ່ກັບລູກຫຼານຊາວລ້ານຊ້າງທີ່ຢູ່ທາງພາກອີສານອີກຕື່ມ ມາເປັນຜູ້ປັ້ນ ມັນກໍເລີຍໃຫ້ທຸກສິ່ງທຸກຢ່າງມັນງ່າຍດາຍຂຶ້ນກວ່າເກົ່າ. ພູດມາແລ້ວຂົນລຸກ ເວົ້າມາແລ້ວຂົນລຸກ. ໂອ້ຍ ທ່ານຜູ້ຊົມ ຂ້ອຍກໍໝົດຄຳຊິເວົ້າ. ພວກເຈົ້າກໍຄົງຈະໄດ້ເຫັນຄລິບແລ້ວແຫຼະ. ຖ້າບໍ່ຈຸໃຈກໍເຂົ້າໄປເບິ່ງທີ່ແອັບຟ້າຂອງບ່າວພູ ສີວິໄລ. ຕໍ່ນີ້ໄປນະ ຕໍ່ວິນາທີນີ້ໄປ ລາວຈະເປີດເຜີຍເລື່ອງລາວມື້ຄືນນີ້ອອກມາຕິກໆ. ພວກເຈົ້າກໍສາມາດໄປເບິ່ງຢູ່ໃນຫັ້ນໄດ້. ເພາະທຸກສິ່ງທຸກຢ່າງເຈບ່າວລາວໄດ້ຄລິບໄດ້ຂ່າວມາກະອາໄສຈາກບ້ານໂຮມຮັກ ອາໄສຈາກບ່າວພູ ສີວິໄລນັ້ນເອງ. ເອົາ ຄລິບນີ້ກໍຝາກຝັງເອົາໄວ້ສ່ຳນີ້. ໃຜມີຄຳຄິດຄຳເຫັນກໍສົ່ງຂ່າວມາໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.